ສະບາຍດີທຸກຄົນເນາະ. ມື້ນີ້ເດີຊິມາສອນວິທີສະໝັກແພລດຟອມ BitHack ເນາະ. ໃນກໍລະນີທີ່ມີຄົນສົ່ງລິງມາເນາະ, ມີຄົນສົ່ງລິງມາ, ກົດລິງເຂົ້າໄປເນາະ ແລ້ວມັນຊິມາໜ້ານີ້ເນາະ. ທີໜຶ່ງເນາະ, ທີໜຶ່ງກໍຈະໃສ່ເປັນອີເມວ, ສອງ ລະຫັດຜ່ານ. ໃສ່ອີເມວເຂົ້າໄປ, ຖ້າຢ້ານລືມກໍໄປເບິ່ງໄດ້ ອີເມວ. ຫຼັງຈາກທີ່ໃສ່ອີເມວໄປແລ້ວ, ສອງກໍຈະເປັນລະຫັດຜ່ານເນາະ. ໃສ່ແປດໂຕເນາະ, ໃສ່ແລ້ວຕ້ອງຈື່ເນາະ. ແປດໂຕ. ສາມເນາະ, ສາມກໍຄືຊື່ບັນຊີເທຣດຂອງເຮົານັ້ນເອງ, ໃສ່ຫົກໂຕກໍໄດ້. ຫຼັງຈາກທີ່ໃສ່ແລ້ວ ຢ້ານລືມກໍສາມາດແຄັບໄວ້ໄດ້ ແລ້ວກໍກົດສີເຫຼືອງໄປເລີຍ. ຫຼັງຈາກທີ່ແບບນີ້ແລ້ວເນາະ ໃຫ້ໄປຢືນຢັນຢູ່ Gmail ເນາະ, ເພາະວ່າມັນຈະສົ່ງລະຫັດຢືນຢັນມາ. ນີ້ມັນກໍຈະສົ່ງມາແບບນີ້ເນາະ. ໃນກໍລະນີທີ່ມັນບໍ່ສົ່ງມາບາດນີ້ນະ ມັນກໍຊິສົ່ງມາຈົດໝາຍຂະຫຍະເນາະ. ຖ້າຢູ່ນີ້ມັນບໍ່ມີ, ຖ້າມັນສົ່ງຢູ່ໜ້າຫຼັກແລ້ວເນາະ ກໍໄປເຂົ້າໜ້າຫຼັກເລີຍເນາະ, ເຂົ້າໜ້າຫຼັກ ແລ້ວກໍກົດເຂົ້າໄປເນາະ. ເຫັນບໍ່? ເຫັນສີເຫຼືອງ ແລ້ວກໍກົດເຂົ້າໄປເລີຍ. ຫຼັງຈາກທີ່ກົດປຶບເນາະ, ກົດຕົວໃດກໍໄດ້ເນາະ. ຫຼັງຈາກທີ່ກົດປຶບເນາະ ມັນຊິອອກມາໜ້ານີ້ເນາະ. ອອກມາໜ້ານີ້ ກໍຄືໜຶ່ງເນາະ ໃສ່ອີເມວ, ສອງ ລະຫັດຜ່ານເນາະ. ຖ້າຢ້ານລືມກໍໄປເບິ່ງໄດ້ເນາະ ທີ່ເຮົາແຄັບໄວ້ເມື່ອກີ້. ລະຫັດຜ່ານເນາະ. ຫຼັງຈາກທີ່ໃສ່ສຳເລັດແລ້ວເນາະ ລັອກອິນເຂົ້າໄປເລີຍ, ກົດລັອກອິນເຂົ້າໄປເລີຍ. ມັນກໍຈະສຳເລັດເນາະ. ອັນນີ້ກໍຈະເປັນຊື່ຫຼິ້ນຂອງເຮົາທີ່ຕັ້ງໄປເມື່ອກີ້.